ສະບາຍດີທຸກຄົນ, ໃນຄລິບວິດີໂອນີ້ຈະມາເວົ້າຂໍ້ດີຂອງການເທຣດ Binary Option ໂດຍສະເພາະແພລດຟອມທີ່ຂ້ອຍໃຊ້ເທຣດຫາເງິນປັດຈຸບັນຕອນນີ້ກໍຄືແພລດຟອມຂອງ XR Trade ເນາະ. ຈະມີຂໍ້ດີຫຍັງແດ່ ໄປເບິ່ງນຳກັນທຸກຄົນ. ໜຶ່ງ ການສະໝັກບັນຊີເທຣດແບບງ່າຍໆ, ບໍ່ຈຳເປັນຕ້ອງໃຊ້ຫຍັງຫຼາຍທຸກຄົນ. ເຮົາມີພຽງ Gmail ເຮົາກໍສາມາດສະໝັກບັນຊີເທຣດໄດ້ເລີຍເນາະ. ສອງ ມີຫຼາຍເຄື່ອງມືໃຫ້ເຮົາໃຊ້ວິເຄາະ, ກໍຄື Indicator ເຮົາສາມາດເອົາມາຊ່ວຍໃຫ້ເຮົາວິເຄາະໄດ້ທຸກຄົນເນາະ. ມີເປັນຮ້ອຍ Indicator ພຸ້ນນະທຸກຄົນ. ນີ້ ເຫັນບໍ່? ມີເປັນຮ້ອຍ Indicator ເນາະ. ສຳລັບໃຜທີ່ຢາກເອົາ Indicator ມາຊ່ວຍໃນການທີ່ເຮົາເທຣດ ກໍສາມາດເອົາອອກມາໄດ້ເນາະ. ຄືຍົກຕົວຢ່າງຄືໂຕນີ້ເນາະ ECD ເນາະ. ຖ້າວ່າເຮົາຢາກເອົາມາຊ່ວຍໃນການວິເຄາະການເທຣດເນາະ, ເຮົາກໍສາມາດເອົາເຂົ້າມາໄດ້. ສາມ ການຊື້ຂາຍສະດວກວ່ອງໄວ, ເຕີມບໍ່ຮອດ 1 ນາທີກໍສາມາດເທຣດໄດ້ເລີຍທຸກຄົນ. ການຊື້ຂາຍນີ້ຈະແບ່ງອອກເປັນສອງຮູບແບບ ຄື ໜຶ່ງ ເຕີມພາຍໃນ. ເຕີມພາຍໃນນີ້ກໍຄືເຕີມນຳບຸກຄົນຕໍ່ບຸກຄົນທີ່ເຮົາເທຣດໃນແພລດຟອມດຽວກັນທຸກຄົນເນາະ, ກໍຄືແພລດຟອມຂອງ XR Trade ເນາະ. ຖ້າວ່າເຮົາຢາກເຕີມ ເຮົາກໍສາມາດເຕີມນຳບຸກຄົນຕໍ່ບຸກຄົນໄດ້ເນາະ. ສອງ ເຕີມພາຍນອກ. ຖ້າເຮົາມີ Binance ຫຼື ມີເວັບໄຊອື່ນ ຫຼື ມີກະເປົາອື່ນ ກໍສາມາດໂອນເຂົ້າມາໄດ້ເລີຍ ໂດຍໃຊ້ BHE BEP20 ໄດ້ເລີຍທຸກຄົນ. ສີ່ ບໍ່ຕ້ອງຢືນຢັນຕົວຕົນ ກໍສາມາດເຂົ້າມາເທຣດໄດ້ເລີຍທຸກຄົນ. ຫ້າ ມີຫຼາຍກຣາຟໃຫ້ເຮົາສາມາດເລືອກເທຣດໄດ້ເລີຍທຸກຄົນ. ປັດຈຸບັນນີ້ເຮົາສາມາດເລືອກເທຣດໄດ້ເຖິງ 10 ກຣາຟພຸ້ນເນາະ. ປັດຈຸບັນນີ້ເຮົາສາມາດເລືອກເທຣດໄດ້ເຖິງ 10 ກຣາຟພຸ້ນເນາະທຸກຄົນເນາະ. ຫົກ ຜົນຕອບແທນທີ່ສູງເຖິງ 95% ເລີຍ. ຖ້າເຮົາເທຣດວິນໜຶ່ງອໍເດີ ຖືວ່າເຮົາໄດ້ກຳໄລມາຢູ່ທີ່ 95% ເລີຍທຸກຄົນເດີ. ແຕ່ກໍມີຄວາມສ່ຽງຄືກັນເນາະ, ຖ້າວ່າເຮົາເທຣດເສຍກໍຖືວ່າເສຍໄປ 100% ທຸກຄົນເນາະ. ນີ້ຄືຜົນຕອບແທນເນາະ, ເປັນຜົນຕອບແທນທີ່ສູງເນາະ, ແຕ່ກໍມີຄວາມສ່ຽງສູງຄືກັນເດີທຸກຄົນ. ປະມານນີ້ເນາະ ສຳລັບຂໍ້ດີຂອງການເທຣດແພລດຟອມຂອງ XR Trade. ສຳລັບໃຜທີ່ຫາແພລດຟອມດີໆ ຂ້ອຍວ່າ XR Trade ນີ້ເໝາະສົມເລີຍທຸກຄົນ. ແຕ່ຢ້ຳວ່າທຸກໆການລົງທຶນຍ່ອມມີຄວາມສ່ຽງເດີທຸກຄົນເດີ. ທຸກຄົນຄວນໄປສຶກສາໃຫ້ດີກ່ອນທີ່ທຸກຄົນຈະເຂົ້າມາເທຣດເດີ.